ໃນ Excel ເນາະທຸກຄົນເນາະ ເຮົາເຄີຍເຈີບໍ່ເນາະ ບັນຫາທີ່ວ່າ ຂຶ້ນ error ແບບນີ້ເນາະ ເວລາເຮົາໃຊ້ສູດເນາະ ຂຶ້ນ error ວ່າ name ເນາະ value ຫຼື ໝາຍທວງແບບນີ້ເນາະ. ມື້ນີ້ເຮົາຈະມາເຊັກວ່າສາເຫດທີ່ມັນເປັນແບບນີ້ ແລ້ວກໍວິທີແກ້ໄຂເຮົາຄວນເຮັດແນວໃດເນາະ. ມາເບິ່ງກັນເລີຍເນາະ ທຳອິດເນາະ ທີ່ມັນຂຶ້ນ name ແບບນີ້ນະ ສາເຫດຫຼັກໆແມ່ນຍ້ອນວ່າ ເຮົາພິມສູດອາດຈະບໍ່ຖືກເນາະທຸກຄົນເນາະ. ຕົວຢ່າງຄືໃນກໍລະນີນີ້ເນາະ ຄືເຫັນບໍ່ ສົມມຸດເຮົາຊິເອົາ ຄໍລັມ A ນີ້ A1 ມາບວກກັບ A2 ມາບວກກັບ B2 ນີ້ນະ ສົມມຸດເຮົາພິມບໍ່ຖືກເນາະ ຄວາມໝາຍເນາະ ເຫັນບໍ່ ຈາກ sum ນີ້ ຈາກ sum ນີ້ເຮົາກໍໄປພິມເປັນ SUM ເນາະ ເຊິ່ງວ່າໃນ Excel ນະ ມັນບໍ່ຮູ້ຈັກເນາະ. ເພາະສະນັ້ນເຮົາຕ້ອງພິມຄຳວ່າ sum ແບບນີ້ ແລ້ວກະເອົາຂຶ້ນມາແບບນີ້ ເຫັນບໍ່? ຕ້ອງພິມຕາມສູດໃຫ້ມັນຖືກຕ້ອງເນາະ ເຫັນບໍ່? ມັນຈະຂຶ້ນແບບນີ້ ທັງໆທີ່ເມື່ອກີ້ນີ້ມັນກໍ error ແມ່ນບໍ່? ຍ້ອນວ່າສູດມັນຜິດເນາະທຸກຄົນເນາະ ເຮົາຕ້ອງເຊັກເບິ່ງດີໆວ່າສູດມັນຖືກບໍ່. ສຳລັບໂຕທີ່ມັນຂຶ້ນວ່າ value ເນາະ ເຊິ່ງວ່າ value ນີ້ ຜົນລັບຂອງມັນມັນເປັນແບບນີ້ເນາະ ເຮົາມາເຊັກເບິ່ງ ສົມມຸດວ່າເຮົາໃສ່ສູດແບບນີ້ເນາະ ຄວາມໝາຍຂອງ Excel ກໍຄື ສົມມຸດ A3 ນີ້ນະ ມັນເປັນຕົວໜັງສືເນາະ ແລ້ວຊິມາບວກກັບຕົວເລກ ມັນກໍບໍ່ຮູ້ຄືກັນເນາະ Excel ຄ້າຍໆທີ່ສູດມັນບໍ່ຮູ້ແຫຼະ ເວລາເຮົາໃສ່ສູດ ປ້ອນສູດເຂົ້າໄປແລ້ວມັນບໍ່ຮູ້ນະ ມັນກໍບໍ່ສາມາດທີ່ເຮັດຫຍັງຕໍ່ໃຫ້ເຮົາໄດ້ ມັນກໍເລີຍ error ວ່າ sharp value ແບບນີ້ນະ. ເຊິ່ງວ່າວິທີແກ້ເຮົາກໍຕ້ອງມາເຊັກເບິ່ງດີໆວ່າ ໄອ້ຕົວນີ້ມັນເປັນຕົວເລກບໍ່ເນາະ ຫຼືວ່າສົມມຸດວ່າເຮົາໃສ່ຕົວເລກ ປຶບ ເຫັນບໍ່? ມັນກໍອາດຈະແກ້ໄຂໃຫ້ເຮົາເລີຍ ເຫັນບໍ່? ເພາະສະນັ້ນເຮົາຕ້ອງເຊັກເບິ່ງດີໆເນາະທຸກຄົນເນາະ ວ່າສູດທີ່ເຮົາພິມເຂົ້າໄປ ຫຼືວ່າຂໍ້ມູນທີ່ເຮົາປ້ອນເຂົ້າໄປນັ້ນ ມັນຖືກຕ້ອງຕາມ Excel ຕ້ອງການຫຼືບໍ່. ສຳລັບອີກເທັກນິກໜຶ່ງເນາະ ຄືເນາະທຸກຄົນເນາະ ວ່າເຮົາໃສ່ສູດອີ່ຫຍັງແດ່ເຂົ້າໄປໃນຊີດນີ້ນະ ເຮົາສາມາດກົດ Control ແລ້ວໂຕໜອນຫັ້ນນະເນາະທຸກຄົນເນາະ ທີ່ຢູ່ຄີບອດເທິງໆນະ ແປະເລກ 1 ຫັ້ນນະເນາະ ກົດບວກກັນ ແລ້ວມັນຈະຂຶ້ນມາ ເຫັນບໍ່ ວ່າໃນຊີດນີ້ນະ ເຮົາໃສ່ສູດຫຍັງເຂົ້າໄປແດ່ ແລ້ວມັນຈະໂຊສູດອອກມາໃຫ້ເຮົາເບິ່ງເບິດເລີຍເນາະ ຄືເຫັນບໍ່ ແບບນີ້ Control ແລ້ວກົດຄ້າງເລກ 1 ເນາະ ຕົວໜອນຂຶ້ນມາແບບນີ້ ເຫັນບໍ່? ເວລາເຮົາຢາກໂຊສູດວ່າ ສູດຕ່າງໆທີ່ເຮົາໃສ່ໃນຊີດນີ້ມີຫຍັງແດ່ເນາະ ປະມານນີ້ວ່າ ມັນກໍຈະເຮັດໃຫ້ເຮົາເຮັດວຽກງ່າຍຂຶ້ນເນາະທຸກຄົນເນາະ. ໂອເຄເນາະ ສຳລັບຄລິບນີ້ກໍໜ້າຈະປະມານນີ້ ລອງໄປນຳໃຊ້ເບິ່ງເນາະທຸກຄົນເນາະ ສຳລັບການແກ້ໄຂໄອ້ຕົວ sharp name ແລະ ໝາຍຖາມນີ້ ແລ້ວກໍ sharp ເປັນ value ເນາະ ລອງໄປເຊັກເບິ່ງໃນ Excel ຂອງແຕ່ລະຄົນວ່າມັນຖືກຕ້ອງບໍ່ເນາະ.